ສະບາຍດີ. ຜູ້ໃດອີກລະບາດນີ້ ທາງນີ້ເນາະ? ນ້ອງເນີຍ. ໂດຍ. ສະບາຍດີນ້ອງເນີຍ. ສະບາຍດີ. ກິນເຂົ້າ. ເອົ້າ ບໍ່ໄດ້ເຫັນ ບໍ່ໄດ້ເຮັດໃຫ້ຊ່າງບໍ່ຊະນີ້? ຊ່າງບອກວ່າຊິຕົ້ມໄຂ່ ແລ້ວກະຊິເອົາອີຫຍັງເກາະ ໜໍ່ໄມ້ ແຕ່ທາງອ້າຍເພິ່ນບອກວ່າບໍ່ເປັນຫຍັງ ຊື້ນ້ຳກ້ອນໃຫ້ກິນແລ້ວກະແລ້ວ. ທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນມື້ນີ້. ໂອ້ ທີມຊ່າງ ສະບາຍດີເນາະ. ສະບາຍດີ. ເຈົ້າເນາະ. ຫ້ວຍ ຫາຍໄປໃສລະຜູ້ໜຶ່ງ? ເປັນຄ່າສີດຢາ ຄ່າສີດຢາ ຢາສວນ. ໂອ້ ບອກວ່າໃຫ້ເພິ່ນປ່ຽນໃໝ່ວ່າຊັ້ນ. ໂດຍ ປ່ຽນໃໝ່ລະໄດ້ ປ່ຽນປະມານ 40 ປາຍນະ. ແມ່ນ. ນີ້ໄລ່ຕົວນີ້ມີແຕ່ 20 ປາຍໜຶ່ງ. ເພາະວ່າເຮົາກໍຕ້ອງຂຸດລົງອີກເນາະ. 23 ໂດຍ 23 ມື້ນີ້ຄັນເອົາຕົວນີ້ ແບບຕົວນີ້ມັນໃສ່ຕົວນີ້ແລ້ວໄດ້ 50 ເນາະ. ໂດຍ. ນີ້ຊະ ໃສ່ເບິ່ງກ່ອນເດີເນາະ ຊ່າງເພິ່ນກ່ອນພີ່ນ້ອງທາງນີ້. ດອກນີ້ມັນຈັກນີ້ໄປທີ່ເລີຍກັນແລ້ວ ເຮັດໄຜ ໃຄຢູ່ດອກນ້ອງ. ຕະໂລບຸກງານໜັກເດີພີ່ນ້ອງເດີເນາະ. ພີ່ ມາກໍໃຊ້ງານລາວ. ໂອ້ຍ ບໍ່ໃສ່ເກີບເລີຍ. ສັງເກດເນາະພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນມີຂອງຂວັນຈາກແມ່ເນາະ ແມ່ໃຈບຸນທີ່ເພິ່ນເຮັດເຮືອນໃຫ້ຕະໂລະຫັ້ນແຫຼະ ໂດຍ ເນາະ ເພິ່ນຝາກຂອງກິນມາໃຫ້ມື້ນີ້ພີ່ນ້ອງເອີຍເນາະ. ເປັນຂອງຂວັນເດີພໍ່ຊ່າງເດີ. ຫຼາຍໆ ໂດຍ. ຂອງຂວັນ ຂອງຂວັນເນາະ. ນີ້ກະເປັນຂອງສັງເກດນະ ສັງເກດຄືກັນເດີ ສ່ຳກັນພີ່ນ້ອງ. ມາ ມາເບິ່ງຢູ່ ເບິ່ງຢູ່. ນ້ຳໃຈຂອງ ມີນ້ຳໃຈຫຼາຍເນາະ. ພໍ່ແມ່ຢູ່ເຮືອນ ຝາກໃຫ້ທັງທີມງານເພິ່ນຂໍ ອັນນີ້ເຮົາເອົາໃຫ້ບໍ່ນີ້? ເອົາມາມອບໃຫ້ບ່າວຈັນ ເອົາແບບແບ່ງປັນໝູ່ ແບ່ງປັນທັງທີມງານນຳ. ອໍ ເບິ່ງ ເບິ່ງ ເບິ່ງຫັ້ນພີ່ນ້ອງເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປາດ ແປດ ອັນ ແປດຕິບເນາະ. ຕົວນີ້ລູກມັນ ຕົວນີ້ແມ່ມັນ ພໍ່ມັນຕົວນີ້ເນາະ. ລູກຄືຫຼາຍແທ້ ພໍ່ກັບແມ່ ຕົວນີ້ມັນພໍ່ກັບແມ່. ໂອ້ ເນາະ ຄົນຢູ່ແຖວນີ້ເລີຍລູກຫຼາຍເນາະ. ລູກສອງ ສີ່ ຫົກຄົນ. ໂອ້ ພີ່ນ້ອງ. ອ່ະເນາະ ຕັດພາບມາທາງພີ້ມື້ນີ້ພີ່ນ້ອງເອີຍເນາະ ເຂົ້າມາໝູ່ບ້ານສະກີພີນໃຫຍ່ເນາະ ບ້ານຂອງນ້ອງປັອບປີ້ພີ່ນ້ອງເອີຍເນາະ. ເຫັນວ່າທີມຊ່າງເພິ່ນມາເຮັດວຽກວ່າຊັ້ນມື້ນີ້ພີ່ນ້ອງເອີຍເນາະ. ໂອ້ຍ ວ່າຊັ້ນພີ່ນ້ອງ ຜູ້ທາງອີ່ຫຼ້າເພິ່ນກະ ວ້າຍ ກຳລັງຊິຍໍພາເຂົ້າບໍ່ນີ້? ຮະ? ໂອ້ ມາປຸບກະມີພາເຂົ້າມາຕ້ອນໂລດ ອັນນີ້ມັນກະຄັກແລ້ວ ອັນນີ້ພີ່ນ້ອງ. ຮະ? ຖອນໄຂ່ ຫາກະຖອນມາກິນ. ເຈົ້າ ພີ່ນ້ອງເອີຍເນາະ. ກິນເຂົ້າ ກິນເຂົ້າ ກິນແລ້ວ ມາກະຊວນກິນເຂົ້າໂລດນີ້. ໂອ້ຍ ຕາຍແລ້ວນີ້ພີ່ນ້ອງເອີຍເນາະ ພໍຢາກຈົກຄໍຮາກພຸ້ນແຫຼະອັນນີ້ເນາະ. ວ່າຂໍໂທດຂໍອະໄພ ກິນເຂົ້າມາອີ່ມໆ ເພາະວ່າຍໍພາເຂົ້າມາອີກແລ້ວເນາະ. ເຈົ້າ ພີ່ ທາງສາວໆເພິ່ນ ສະບາຍດີ. ຜູ້ໃດອີກລະບາດນີ້ ທາງນີ້ເນາະ? ນ້ອງເນີຍ. ໂດຍ. ສະບາຍດີນ້ອງເນີຍ. ສະບາຍດີ. ກິນເຂົ້າ. ເອົ້າ ບໍ່ໄດ້ເຫັນ ເຂົ້າເດີ. ບໍ່ໄດ້ເຮັດໃຫ້ຊ່າງບໍ່ຊະນີ້? ຊ່າງບອກວ່າຊິຕົ້ມໄຂ່ ແລ້ວກະຊິເອົາອີຫຍັງເກາະ ໜໍ່ໄມ້ ແຕ່ທາງອ້າຍເພິ່ນບອກວ່າບໍ່ເປັນຫຍັງ ຊື້ນ້ຳກ້ອນໃຫ້ກິນແລ້ວກະແລ້ວ ເພາະວ່າ ເອົ້າ ທາງອ້າຍເພິ່ນຖືມາແຕ່ເຮືອນ. ໂອ້ ເພິ່ນກິນເຂົ້າເພິ່ນເອງ. ໂດຍ ເພາະວ່າເຮົາຄິດວ່າມີໄຂ່ແມ່ນບໍ່ ແລ້ວກະມີໜໍ່ໄມ້ ແລ້ວກະເລີຍຖາມວ່າ ດຽວຊິຕົ້ມໄຂ່ໃຫ້ກິນເດີ ກິນເຂົ້າແລ້ວບໍ່? ແລ້ວທາງອ້າຍເພິ່ນບອກວ່າບໍ່ເປັນຫຍັງ ຊື້ນ້ຳກ້ອນມາໃຫ້ກິນແລ້ວກະແລ້ວ ເພາະວ່າທາງອ້າຍຊື້ມາແຕ່ເຮືອນ. ໂອ້ ຊ່າງຊຸດນີ້ນີ້ແປກເນາະ ກິນນ້ຳກ້ອນແລ້ວກະແລ້ວເນາະ. ເຂົ້າເຂົາເຈົ້າຊື້ມາແຕ່ເຮືອນເດ້. ເວົ້າຫຍອກເພິ່ນຊື່ໆດອກພີ່ນ້ອງເນາະ. ເອົາ ກິນໂລດ. ເອົາ ກິນເດີ. ເຊີນແຊບ ເຊີນແຊບເນາະ. ຈະໂລຍ ຈະໂລຍ ຈະໂລຍກັບໄຂ່ມື້ນີ້ ພີ່ນ້ອງເອີຍ ເນາະ. ເອົາໃຫ້ສາວໆເພິ່ນກິນເຂົ້າກ່ອນກໍແລ້ວກັນ. ດຽວບ່າວຈັນໄປທັກທາຍທາງອ້າຍຊ່າງເພິ່ນກ່ອນເນາະ. ໂອເຄ ກິນເຊີນແຊບ. ນ້ອງເນີຍແມ່ນບໍ່? ນ້ອງເມຍ ນ້ອງເມຍ. ໂອ້ຍ ເດີພີ່ນ້ອງເອີຍ ນ້ອງເມຍເນາະ ນ້ອງພີເມຍ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນມື້ນີ້. ໂອ້ ທີມຊ່າງ ສະບາຍດີເນາະ. ສະບາຍດີ. ເຈົ້າເນາະ. ຫ້ວຍ ຫາຍໄປໃສລະຜູ້ໜຶ່ງ? ເປັນຄ່າສີດຢາ ຄ່າສີດຢາ ຢາສວນ. ໂອ້ ເນາະ ເພິ່ນກໍເລີຍອັນໄປສີດຢາຂ້າຫຍ້າມື້ນີ້. ແຕ່ເກົ່າເພິ່ນກໍມາຢູ່ບໍ່? ມາ ມັນແດດເດ້ ມັນແດດ. ສີດຄັກເນາະ ຊ່ຳແບບນີ້ເນາະ. ຄຳສີດຕອນຝົນນຳບໍ່ປານໃດວ່າຊັ້ນຊະ. ດຽວນີ້ໄດ້ຊ່າງເຮົາມາບຸກວຽກບຸກງານຢູ່ພີ້ດຽວນີ້ເນາະ. ໂດຍ. ທັງ ໂອ້ ໃຜນະ? ວ້າ ໄດ້ຜົນງານໃໝ່ຕົວະນີ້ເນາະ. ໂອ້ ນີ້ສະບາຍດີນ້ອງ. ໂດຍ ສະບາຍດີ. ວ້າ ໄດ້ພະນັກງານໃໝ່ເນາະ ໄດ້ຕະໂລະມາເຮັດນຳ. ແມ່ນ. ຄັກແຫຼະ ອັນນີ້ເອົາໃຊ້ງານເພິ່ນກໍຄັກແລ້ວເດີເນາະ ບໍ່ໃຫ້ນັ່ງໃດ. ເອົາເພິ່ນຈົນແອວລາກເມືອພຸ້ນເນາະ. ເບິ່ງ ມາທາງນີ້ກ່ອນພີ່ນ້ອງ ມັນຢາກມືດເນາະ. ນີ້ ເຄາະໄມ້ເຄາະຕອກນຳເພິ່ນມື້ນີ້ເນາະ. ໄປເຄາະມືເຈົ້າຂອງເດ້. ໂອ້ ພີ່ນ້ອງເອີຍເນາະ ກໍຖືວ່າຈວດຈາດຄັກຂະໜາດມື້ນີ້ເນາະ. ເຮັດອັນວ່າບາກເສົາ ຕຽມຈະປະກອບເປັນໂຄງຮ່າງເນາະ. ແຕ່ວ່າທີ່ນີ້ເຫັນທາງບ່າວຊຽງເພິ່ນໂທມາປຶກສາຢູ່ເມື່ອກີ້ນີ້ ໂດຍ ວ່າມັນຕ່ຳບໍ່ຊ່າງ? ໂດຍ ຕ່ຳ. ມີແຕ່ແມັດ 6 ແມັດ 6 ກະສ່ຳຂ້ອຍນີ້ແຫຼະເນາະ. ແມ່ນ. ພໍດີພຽງຫົວເຮົາໄດ້ຊະອັນນີ້ ພຽງຫົວກາຍຫົວໜ້ອຍໜຶ່ງ. ໂອ້ ມັນຕ່ຳໂພດເນາະ. ໂດຍ. ເອົາໄປເບິ່ງຢູ່ຊ່າງ ໄປເບິ່ງອັນຕີນເສົາເບິ່ງຢູ່ຊັ້ນເນາະ. ຢ້ານເຮືອນມັນຕ່ຳ ແລ້ວມັນແປງຍາກໄດ໋ ເຮືອນຕ່ຳພີ່ນ້ອງເອີຍເນາະ. ເຮົາເທພົງເທພື້ນນີ້ກໍມັນເຮັດໝູບຕຸບພູບຢູ່ແຫຼະເນາະ. ໂດຍ. ກໍເລີຍອັນເຫັນທາງບ່າວຊຽງເພິ່ນບອກວ່າ ໃຫ້ເພິ່ນປ່ຽນໃໝ່ວ່າຊັ້ນ. ໂດຍ ປ່ຽນໃໝ່ລະໄດ້ ປ່ຽນປະມານ 40 ປາຍນະ. ມັນຕ້ອງໄດ້ສັ່ງ ໄດ້ສັ່ງໄວ້ໂຕນີ້ 40 ເພິ່ນບໍ່ໄດ້ເຮັດໄວ້ເດ້. ໂດຍ ແມ່ນ ເນາະ. ຫາກບໍ່ ມັນເອົາໜ້າໃຫຍ່ໂລດແຫຼະ ບໍ່ມີເດ້ໜ້ານ້ອຍ. ສັ່ງເອົາ. ເຮັດຈັ່ງໃດສະບາຍ ບໍ່ໄດ້ບັກແບບນີ້ ເນາະ. ຕ້ອງຕັ້ງເອົາຄື ເອົາແບບຊົງຕັ້ງເອົາກໍພໍ. ໂດຍ. ແບບວ່າເອົາຄືເຮືອນຕະໂລະນີ້ບໍ່? ຄືເຮືອນຕະໂລະ ແມ່ນ. ຖ້າວ່າແບບນີ້ນັ້ນໄດ້ຖ້າດົນເດ້ ແຕ່ນີ້ກໍເປັນອາທິດສອງອາທິດພຸ້ນ. ແມ່ນ. ຊິໄດ້. ເພາະວ່າເພິ່ນບໍ່ໄດ້ເຮັດໄວ້ເດ້. ໂດຍ. ມັນຕ່ຳເນາະພີ່ນ້ອງເນາະ ເພາະວ່າທາງບ່າວຕູນເພິ່ນສັ່ງມາປະມານເທົ່າໃດ 50 ບໍ່ນີ້ ປະມານ ຄືແບບບໍ່ໄລ່ໂຕນີ້ ໄລ່ແຕ່ໂຕນີ້ ໄລ່ໂຕນີ້ 50 ນີ້ແມ່ນ. ນີ້ໄລ່ໂຕນີ້ມີແຕ່ 20 ປາຍໜຶ່ງ. ເພາະວ່າເຮົາກໍຕ້ອງຂຸດລົງອີກເນາະ. 23 ໂດຍ 23 ມື້ນີ້ຄັນເອົາໂຕນີ້ ແບບໂຕນີ້ມັນໃສ່ໂຕນີ້ແລ້ວໄດ້ 50 ເນາະ. ໂດຍ. ນີ້ 35 ນີ້ ເພື່ອເຮົາຂຸດອັນນັ້ນລົງອີກເນາະ. ໂດຍ 35 ໂຕນີ້ ບັດນີ້ບາກຂຶ້ນອີກ. ໄດ້ນີ້ 15 ບາກ 10 15 ໂຕນີ້ແມ່ນບໍ່? ມັນເປັນເທົ່າໃດ? ມັນເປັນ 45 ມັນຕ້ອງເອົາໂຕ 45 ຫຼື 50 ນີ້ ໂຕ 80 ພຸ້ນເນາະ ເສົານະ. ໂດຍ. ສ່ຳທີ່ບ່າວຈັນຊື້ໄປໃຫ້ຕະໂລະເພິ່ນກະສູງຢູ່ເນາະ. ໂດຍ. ອັນນີ້ມັນ ເຮົາຕ້ອງໄດ້ບາກເສົາລົງອີກ ມັນກໍເລີຍຕ່ຳບາດນີ້ນະ. ຕ້ອງໄດ້ ແບບເສົານີ້ ມັນເອົາແຕ່ຄານີ້ແຫຼະ. ໄລ່ໄດ້ ໄລ່ແຕ່ຄານີ້ ຄານີ້ບໍ່ໄລ່. ແມ່ນ. ຄືເກົ່າ. ສະພີ່ນ້ອງເອີຍເນາະ ຕ້ອງໄດ້ປຶກສາກັນກ່ອນເນາະ. ໂດຍ. ດຽວປຶກສາກັບທີມງານກ່ອນ ດຽວຊິໄປປ່ຽນບໍ່ ຫຼືວ່າຊິເຮັດຈັ່ງໃດ ເພິ່ນຊິໃຫ້ປ່ຽນຢູ່ບໍ່ເນາະ. ຊິເອົາແບບໃດບາດນີ້. ມື້ນີ້ນີ້ບໍ່ໄດ້ແລ້ວ ມັນຕ່ຳວ່າຊັ້ນຊະພີ່ນ້ອງເອີຍ. ຕ່ຳ. ຕ່ຳ ຄັນຊິເອົາສູງເທົ່ານີ້ ບັດໂຕນີ້ມັນຕ່ຳ ມັນຊິບໍ່ງາມ. ແມ່ນ. ມັນຕ່ຳຢູ່ເທິງ ອັນນີ້ກໍຕ່ຳຢູ່ແລ້ວ 2 ແມັດ ຂ້ອຍເຮັດ. ເພາະວ່າຕ້ອງເອົາທາງເທິງໃຫ້ມັນສູງກວ່າທາງລຸ່ມເນາະ. ໂດຍ. ອັນນີ້ໜຶ່ງ ຫຼັກການການເຮັດເຮືອນວ່າຊັ້ນຊະ ມັນຈັ່ງງາມ ພີ່ນ້ອງເອີຍ. ທີນີ້ມັນກໍເລີຍ ໂອ້ ເນາະ ມີແຕ່ປຶກສາກັນແຫຼະ ຊິໄປປ່ຽນເອົາໂຕເປັນຕັ້ງທຳມະດາຫັ້ນເນາະ. ໂດຍ. ບໍ່ຟ້າວບາກກະຢ່າ ຊ່າງເອີຍເນາະ ບໍ່ຟ້າວບາກເສົາກະຢ່າ. 50 ນີ້ກໍໄດ້. 50 ມັນກໍສູງຢູ່ແລ້ວນີ້. ເພາະວ່າເຮົາບໍ່ໄດ້ບາກລົງເນາະ. ບໍ່ໄດ້ບາກ ມັນຕັ້ງຊື່. ເອົາເສົາຕັ້ງ ແຕ່ເອົາ 50 ກໍໄດ້ເນາະ. ໂດຍ. ໂອເຄ ອ້າຍ ພີ່ນ້ອງເອີຍ ດີແລ້ວ ຖ້າວ່າຊ່າງຍັງບໍ່ທັນໄດ້ບາກເນາະ ຊ່າງເນາະ. ຖ້າຊ່າງບາກແລ້ວນີ້ແມ່ນປ່ຽນບໍ່ໄດ້ເດ້ນີ້ ພີ່ນ້ອງເອີຍເນາະ ເສົາ. ຕ້ອງແນວໄລ່ເອົາໂຕເສົາສັ້ນເດ້. ພວກເສົາໂຕນັ້ນມີແຕ່ແມັດປາຍໜຶ່ງ. ໂດຍ ເພາະວ່າເສົາສັ່ງມານີ້ເສົາ 4 ແມັດ ພີ່ນ້ອງເອີຍເນາະ. ຮ້ອນເນາະ. ໂອ້ໂຕ ເອົາຜ້ານີ້ຄຸມເອົາຢູ່ນີ້ ພີ່ນ້ອງເອີຍ. ນີ້ເດ້ ໂຕນີ້ແມັດ 40 ປາຍ 44 ຊະ ເພື່ອ 44. 44. ມັນກໍຕ່ຳ ໃຫ້ຢ່າງໜ້ອຍເຮົາກໍຢື້ຊິໄຄແນ່ເນາະ. ແມ່ນ. ຢື້ເຖິງ ພໍຢື້ຊ່ຳນີ້ຄືເຮືອນຕະໂລະພໍດີ. ຢື້ເຖິງພໍດີ ເພື່ອເຮົາເທພື້ນເທຫຍັງເດ້. ພາກັນກິນເຂົ້າຈະໂດຍແລ້ວບໍ່? ຍັງແຕ່ເພນ. ເພນນີ້ຍັງຢູ່. ໂດຍ. ໄດ້ຫຍັງມາກິນແຕ່ບ້ານມື້ນີ້? ມະເຂືອໜໍ່ໄມ້. ວ່າຊິມາກິນນຳມັນ ສາວໆເພິ່ນກໍບໍ່ມີແນວກິນຊ້ຳເນາະ. ໂດຍ. ນ້ອງເພິ່ນກໍວ່າຊັ້ນ ພີ່ນ້ອງເອີຍເນາະ ມີແຕ່ອັນກິນທອດໄຂ່ເນາະ. ໂດຍ. ເອົາເນາະ ເຮັດວຽກ ເຮັດວຽກຊະ ພີ່ນ້ອງເອີຍເນາະ. ອໍ ຄາດວ່າຈັກມື້ສ້າງເຮືອນຫຼັງນີ້? ສອງມື້ ຂາດຄ່າໄປລວມ. ອໍ ຢຸດສອງມື້. ຢຸດສອງມື້. ເພາະວ່າເຮືອນຫຼັງໃຫຍ່ກວ່າເກົ່າເດ້ໂຕນີ້ ພີ່ນ້ອງເອີຍເນາະ ຂະໜາດ 7 ຄູນ 6 ເນາະ. ໂດຍ. 6 ຄູນ 7. ຕະຫຼົບ ຄືສີງຽບໆແທ້ ເປັນຫຍັງກໍ ເມື່ອຍບໍ່? ຮະ? ບໍ່ເມື່ອຍ. ບໍ່ເມື່ອຍເນາະ. ໂດຍ. ໂອ້ຍ ສີງຽບໆແທ້ມື້ນີ້ເນາະ. ສັງເກດບໍ່ ຮ້ອງເພງໃຫ້ຟັງບໍ່ເນາະ? ຄືງ່ວງໆເຫງົາໆແບບໜຶ່ງແທ້ ພີ່ນ້ອງເອີຍ. ແລ້ວຮຽບຮ້ອຍເນາະ ອັນຈ້ຳຮັບລູກສາວເມື່ອວານ ໝູ່ຄູ່ອີ່ມໜຳສຳລານຢູ່ແລ້ວຫວາເນາະ. ສັງເກດເອົາໄກ່ໃຫ້ກໍໄດ້ເອົາເຮັດໄກ່ຂວັນແລ້ວວ່າຊັ້ນ. ໂອ້ຍ ເນາະ ບໍ່ໄດ້ລ້ຽງ ບໍ່ໄດ້ລ້ຽງຄັບ. ມັນໄດ້ຊິແພ້ແມ່ລູກຈັກເທື່ອນີ້ ພີ່ນ້ອງເອີຍເນາະ. ເອົາໃຫ້ປຸບ ເຂົ້າພາຂວັນປັບໂລດເນາະ ສັງເກດ. ໂຕລ້ຽງນີ້ເພິ່ນໃຫ້ເພິ່ນສອງໂຕ ຊິໃຫ້ເພິ່ນ. ຍັງຊິໃຫ້ອີກຢູ່. ແມ່ນ. ໂອ້ຍ ລາວກໍ ນີ້ຂອງເພິ່ນໄປຂໍມາແຕ່ຊິຈ້ຳຊຸດແລ້ວ ບໍ່ໄດ້ຈ້ຳ. ເຂົາເວົ້າຢູ່ບ້ານວ່ານ້ອງຂ້ອຍເສຍແລ້ວ. ຮະ? ວ່າ ແຕ່ຊຸດແລ້ວນະ ເອົາ ໄກ່ມັນ ເຂົາເວົ້າກັນຢູ່ໃນບ້ານນະ ວ່ານ້ອງເພິ່ນຜູ້ຢູ່ຫັ້ນເສຍແທ້ໆ ມັນບໍ່ແມ່ນ. ວ່ານ້ອງຢູ່ໃສ? ສະຫວັນ. ຢູ່ອັນນະຄຸກຫັ້ນບໍ່? ໂອ້ ເພິ່ນຊ່າມາວ່າ ຊ່າມາວ່ານ້ອງເສຍແລ້ວ. ບັດນີ້ເພິ່ນກໍໄປຂໍໄກ່ ມັນ ໄປຂໍໄກ່ ຂ້ອຍຊິມາຈ້ຳ ຊິມາຈ້ຳ ຈ້ຳຊິບອກເພິ່ນ ບອກຜີບອກສາງຫັ້ນເນາະ. ບອກຜີບອກສາງ ບັດຕອນຄ່ຳມາ ພັດໄດ້ຂ່າວໃໝ່ວ່າຍັງ ບັດໄກ່ກໍປະໄວ້. ໂອ້ ເອົ້າ ໃຜເວົ້າ ຊ່າງເວົ້າແທ້? ຄົນໃນບ້ານບໍ່? ໂດຍ. ບໍ່ໄດ້ມີເບີມີຫຍັງເພິ່ນບໍ່? ສະໂທໄປຖາມໄປຫຍັງ ຕິດຕໍ່ໄດ້ແລ້ວບໍ່? ໂທແລ້ວເທື່ອໜຶ່ງ ວ່າລາວວ່າ ຄັນຈະເອົາໄວ້ຂ້ອຍຍັງ 2 ເດືອນນີ້ບໍ່ໄຫວແລ້ວ. ຄົນເສຍກໍມື້ໜຶ່ງຮອດສາມສີ່ຄົນ ເຂົ້າອອກຕະຫຼອດເລີຍ. ໂອ້ ອັນຕະລາຍເດ້ຊັ້ນນະ ພີ່ນ້ອງເອີຍເນາະ ເພາະວ່າ ລາວກໍລຸກບໍ່ໄດ້. ເປັນເປ້ຍ. ໂດຍ. ຖາມວ່າອັນສາວປັນເພິ່ນຢູ່ມື້ວານນີ້ ລາວວ່າລາວໄປຢ້ຽມດ້ວຍຕົວເອງນັ້ນ ໂອ້ຍ ລາວວ່າສັ່ນກະຕົນກະໂຕລາວ ເພິ່ນຫິ້ວມາ ເພິ່ນຫິ້ວປີກມາວ່າຊັ້ນ. ແລ້ວຊິປຶກສາກັນແນວໃດບັດນີ້ນ້ອງ? ນ້ອງຄິດວ່າຊິເອົາເພິ່ນອອກມາບໍ່? ໂດຍ. ຊິໃຫ້ລາວອອກມາ ເມືອແຕ່ເຮັດເຮືອນນີ້ກໍຊິໄດ້ຖາມເບິ່ງໃນບ້ານໃຫຍ່ ໃຫ້ລາວ ປະສານເບິ່ງເນາະ ວ່າມັນຕ້ອງໃຊ້ຈ່າຍຫຍັງແດ່ເນາະ ຈັ່ງໃຫ້ເພິ່ນນຳມາໄດ້ຊະພີ່ນ້ອງເອີຍ. ແຕ່ຂ້ອຍຖາມຜູ້ເມືອຫັ້ນ 5 ລ້ານເຂົາ. ໂອ້ ຜູ້ເພິ່ນເຄີຍອອກມາຫັ້ນບໍ່? ໂດຍ. ຕ້ອງໄດ້ເອົາເງິນໃຫ້ເພິ່ນ. ໂດຍ. ແບບວ່າເຮົາບໍ່ໄດ້ມອບເຄື່ອງກິນເຄື່ອງຫຍັງ ເຂົາລ້ຽງ ແບບວ່າມອບເງິນຊົດເຊີຍໃຫ້ເພິ່ນເນາະ. ໂດຍ. ຄ່າເພິ່ນລ້ຽງເພິ່ນເກືອເນາະ. ໂດຍ. 5 ລ້ານເຂົາເມືອສົ່ງຮອດເຮືອນ. 5 ລ້ານນີ້ເພິ່ນມາສົ່ງຮອດເຮືອນເລີຍ. ໂດຍ. ແຕ່ວ່າໃຫ້ຂີ່ລົດແມ່ກໍເຂົາບໍ່ໃຫ້ລາວຂີ່ເລີຍ ລາວປ່ວຍ. ລາວວ່າ 5 ລ້ານສົ່ງຮອດເຮືອນເລີຍ. ຄັນວ່າເສຍກໍ ລາວເສຍຢູ່ຫັ້ນກໍເສຍເງິນຄືເກົ່າ. ກໍ 5 ລ້ານ ຕ້ອງໄດ້ເອົາອອກມາຄືເກົ່າ. ໂດຍ. ກໍ 5 ລ້ານຄືເກົ່າເຂົາ. ຄັນເອົາເມືອຢູ່ເຮືອນກໍ 6 ລ້ານເຂົາ. ເພາະວ່າຊິລານທອກອັນນັ້ນຖາມເບິ່ງ ຖາມເບິ່ງເພິ່ນຄັກແນ່ກ່ອນເດີ. ໂດຍ. ເນາະ ປຶກປະສານເບິ່ງ ເອົາເມືອຕອນມັນເປັນນີ້ແຫຼະ ເນາະ ພໍໄດ້ມາປິ່ນມາປົວລາວ ພໍໄດ້ນັ້ນ ນັ້ນມັນ ໂອ້ ເຂົ້າໃຈຢູ່ໂຕນີ້ພີ່ນ້ອງເອີຍ ເພາະວ່າຫົວອົກດຽວກັນກັບເບົາຈັນນັ້ນແຫຼະ. ໂດຍ. ເບົາຈັນກະພໍ່ຢູ່ຄຸກ ຕອນນັ້ນກະເພິ່ນປ່ວຍພີ່ນ້ອງເນາະ ປ່ວຍແລ້ວກະເອົາອອກມາບໍ່ທັນຄັບເນາະ ເພິ່ນເສຍກ່ອນ ພໍ່ຂອງເບົາຈັນກະໄດ້ ກະຊ່ວງໃໝ່ໆນີ້ແຫຼະວ່າຊັ້ນຊະ. ອັນນັ້ນກະ ໂອ້ ເນາະ ຮຽບຮ້ອຍ ອີ່ມແລ້ວ ໂອ້ຍເນາະ. ໂດຍ. ກິນກ່ອນສ້າງແລ້ວທາງນີ້ພີ່ນ້ອງເອີຍ. ຍັງບໍ່ກິນເຂົ້າເຊົ້າເດ້. ໄປໃສມາຄືບໍ່ກິນເຂົ້າ? ໄປລວມ. ໂອ້ ໄປລວມມາມື້ນີ້. ໂດຍ. ຈັ່ງພໍແລ້ວນ້ອງອັນ ພີ່ເມີຍເພິ່ນຈັ່ງ ນ້ອງພີ່ເມີຍເພິ່ນຈັ່ງອັນ ນ້ອງເມີຍ ເອົານ້ອງເມີຍຊື່ໆ. ໂດຍ. ນ້ອງ ນ້ອງເມີຍເພິ່ນຈັ່ງໃສ່ສິ້ນເນາະ ງາມເນາະ. ໂດຍ. ພີ່ນ້ອງເອີຍ ຮຶບ ໃສ່ເບິ່ງກ່ອນເດີເນາະ ສ້າງເພິ່ນກ່ອນພີ່ນ້ອງທາງນີ້. ເຮັດ ໄຄ ໄຄຢູ່ດອກ ນ້ອງຕະໂລເພິ່ນແຮງຢູ່ພີ່ນ້ອງເອີຍເນາະ. ຮຶບ ຄາດວ່າມື້ໃດຊິໄດ້ຍົກໄດ້ຍໍນີ້ ອ້າຍຊ່າງ ອັນພໍ່ຊ່າງ? ໂດຍ. ແລ້ວແຕ່ທາງເຈົ້າຂອງເຮືອນ. ໂດຍ. ລາວວ່າມື້ວັນພຸດວ່າ ວັນພຸດຊິ ມື້ອື່ນມື້ຮືນີ້ບໍ່? ເພາະວ່າມື້ອື່ນກະຂຶ້ນຮຽນ ຂຶ້ນເຮືອນນ້ອງລ້ຽງເດ້. ກະແບບມີສາມມື້ເດ້ຄ່ະ ອາຈານລາວບອກວ່າ. ຕ້ອງມື້ສັນວັນດີ ວັນດີ ມື້ສັນວັນດີ. ກໍເລີຍເປັນວັນຈັນ ວັນພຸດ ວັນພະຫັດ. ກໍເລີຍແບບເຮົາກະແບບວ່າໃຫ້ນ້ອງລ້ຽງຂຶ້ນເຮືອນກ່ອນ ບໍ່ຢາກໃຫ້ແບບ ມັນຕຳກັນເນາະ. ແມ່ນ ບໍ່ຢາກພ້ອມກັນ. ວັນພຸດພີ່ນ້ອງເດີເນາະ ມື້ນີ້ວັນເສົາເນາະ. ໂດຍ. ມື້ອື່ນວັນທິດ. ມື້ອື່ນ ມື້ນີ້ວັນທິດ. ມື້ນີ້ວັນທິດບໍ່? ໂດຍ. ມື້ນີ້ວັນອາທິດ ມື້ອື່ນວັນຈັນ ມື້ຮືວັນຄານ ວັນພຸດ ອີກສີ່ ອີກສາມມື້. ສາມບໍ່? ຈັນ ຄານ ຈັນ ມື້ອື່ນ ຄານ ພຸດ ອີກສາມ ອີກສາມມື້ໄດ້ມາກິນຕົ້ມໄກ່ນ້ອງ ນ້ອງປັອບ ນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ຫາຄູ່ຫາຄົນຖ້າເດີຊັ້ນເດີເນາະ ນັດມື້ເພິ່ນໄວ້ເດີເນາະ ຊິໄດ້ມາຍໍເຮືອນຫຼັງນີ້ເດີພີ່ນ້ອງເອີຍເນາະ ມາເບິ່ງກັນອີກເນາະ ແບບບ້ານເຮືອນຊານກະແບບດຽວກັນກັບເຮືອນຂອງນ້ອງໃຈດີເນາະ ນ້ອງລ້ຽງນີ້ແຫຼະ ແບບດຽວກັນເນາະ. ມື້ອື່ນນີ້ກະໄປເນາະ ຍິນດີກັບນ້ອງເພິ່ນບໍ່ເນາະ? ເປັນ ແຕ່ເກົ່າເຄີຍຮູ້ຈັກກັນບໍ່ເຈົ້າ? ກັບ ອໍ ບໍ່ເຄີຍ ທາງເພິ່ນນັ້ນເປັນລຸ້ນນ້ອງເດ້ ຍັງເປັນຫຼານອີກເນາະ ນ້ອຍໆເນາະ. ໂດຍ. ຫາກະເກີດ. ແມ່ນ. ແຕ່ວ່າບໍ່ໄດ້ຮູ້ຈັກກັນແຕ່ກ່ອນເນາະ ບັດນີ້ກໍໄດ້ມາພົບມາພໍ້ກັນ ຮູ້ຈັກກັນໂດດ ໂດຍ ສ້າງຄວາມຄຸ້ນເຄີຍກັນໄວ້. ແມ່ນ. ເນາະ ຮັກແພງກັນຄືພີ່ຄືນ້ອງເດີຊຸມເຈົ້າເນາະ ເບິ່ງແຍງກັນຕໍ່ໄປ. ພີ່ນ້ອງເອີຍ ເອົ້າ ອັນ ມື້ນີ້ບ່າວຈັນມາສີພ້າວໆແດ່ ເພາະວ່າທາງ ບ່າວຊຽງເພິ່ນນັດອັນ ໃຫ້ໄປເບິ່ງນຳກັນ ເຮືອນນ້ອງຄຳດີເນາະ. ເພິ່ນກໍຊິຊື້ທີ່ໃຫ້ວ່າຊັ້ນທາງນັ້ນເນາະ. ຕະໂລະບຸກງານໜັກເດີພີ່ນ້ອງເດີເນາະ. ພີ່ ມາກໍໃຊ້ງານລາວ ໂອ້ຍ ບໍ່ໃສ່ເກີບເລີຍ. ນີ້ເນາະ ຍໍເສົາ ນີ້ນະ. ອັນຕະໂລະ ອັນ ອ້າຍຊ່າງ ພໍ່ຊ່າງ ອັນ ມາພີ້ກ່ອນເນາະ ມີລາງວັນໃຫ້. ໂດຍ. ຄ່າເຮັດໄວ ແມ່ເພິ່ນຝາກລາງວັນມາໃຫ້. ໂດຍ ໂດຍ. ເນາະ ອັນຊ່າງຜູ້ໜຶ່ງບໍ່ມາ ຝາກເມືອໃຫ້ເພິ່ນໄດ້ບໍ່? ໂດຍ ໄດ້. ດຽວມີອັນໃຫ້ນ້ອງປັອບເປັນສາວຕາກ້ອງໃຫ້ແດ່. ໂອເຄ. ເອົາ ພີ່ນ້ອງເນາະ ກ່ອນອື່ນທັກທາຍສະບາຍດີເດີເນາະ. ມາພີ້ ມາພີ້ເນາະ ມາຮົ່ມພີ້ກໍໄດ້ ມາເນາະ. ສັງເກດເນາະ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນມີຂອງຂວັນຈາກແມ່ເນາະ ແມ່ໃຈບຸນທີ່ເພິ່ນເຮັດເຮືອນໃຫ້ຕະໂລະຫັ້ນແຫຼະ. ໂດຍ. ເນາະ ເພິ່ນຝາກຂອງກິນມາໃຫ້ມື້ນີ້ພີ່ນ້ອງເອີຍ ເປັນໄຂ່ເນາະ. ສັງເກດນະ ມາ ມາ ຫຍັບມາ ຫຍັບມາ ໄຂ່ ແລ້ວກະຂະໜົມເນາະ ມີ ແລ້ວກະກາແຟ. ໄດ້ແລ້ວ ຕະໂລະເພິ່ນໄດ້ກ່ອນໝູ່ເນາະ. ອັນນີ້ພໍ່ຊ່າງ ອ່ະ ເນາະ ເປັນຂອງຂວັນເດີພໍ່ຊ່າງເດີ. ຫຼາຍໆ ໂດຍ. ຂອງຂວັນ ຂອງຂວັນເນາະ. ນີ້ກະເປັນຂອງສັງເກດເນາະ ສັງເກດຄືກັນເດີ ສ່ຳກັນພີ່ນ້ອງເອີຍເນາະ. ອັນນີ້ຝາກເມືອໃຫ້ຊ່າງ ຊ່າງຫຍັງເກາະພຸ້ນນະ? ຮະ? ເຕ້ຍ. ໂອ້ ເຕ້ຍຄືສູງກວ່າໝູ່ເນາະ. ແມ່ນບໍ່ ເອີ້ນຊື່ກັນຜິດແລ້ວບາດນີ້ ພີ່ນ້ອງເອີຍເນາະ. ຊ່າງເຕ້ຍບັດສູງກວ່າໝູ່. ໂດຍ. ບໍ່ຈັນປ່ຽນຂ້ອຍບໍ່ ເນາະ. ໜ້າຈະຊິ ໜ້າຊິຊື່ນ້ອງປັອບປີ້ຄົນເຕ້ຍເນາະ. ໂອ້ຍ ນີ້ພີ່ນ້ອງເອີຍ. ໂດຍ. ອັນນີ້ຝາກມາໃຫ້ຊ່າງເຕ້ຍນີ້ເດີ. ໂດຍ ໂດຍ ໂດຍ. ຕະໂລະເດີເນາະ. ມາພີ້ ມາຖ່າຍຮູບກ່ອນ. ໂຕນີ້ຊິມອບໃຫ້ເບິດທີມງານທຸກຄົນ. ອໍ ໃສ່ເບິ່ງຫັ້ນ ມາ ມາເບິ່ງຢູ່ ເບິ່ງຢູ່. ນ້ຳໃຈຂອງ ມີນ້ຳໃຈຫຼາຍເນາະ. ພໍ່ແມ່ຢູ່ເຮືອນ ຝາກໃຫ້ທັງທີມງານເພິ່ນຂໍ. ອັນນີ້ເຮົາເອົາໃຫ້ບໍ່ນີ້? ເອົາມາມອບໃຫ້ບ່າວຈັນ. ເອົາແບບແບ່ງປັນໝູ່ ແບ່ງປັນທັງທີມງານນຳ. ອໍ ເບິ່ງ ເບິ່ງ ເບິ່ງຫັ້ນພີ່ນ້ອງເອີຍເນາະ. ສານເອງ. ໂອ້ ສານເອງເລີຍ. ແມ່ນ. ໂອ້ ຂອບໃຈທາງພໍ່ຊ່າງຫຼາຍໆ. ນີ້ ນີ້ເປັນນ້ຳຈິດນ້ຳໃຈຂອງຊ່າງ ມອບໃຫ້ອັນຊ່າງ ບັດຄືນແລ້ວບາດນີ້ພີ່ນ້ອງເອີຍ ເພິ່ນເອົາໃຫ້ເນາະ. ຈັກອັນອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປາດ ແປດອັນ ແປດຕິບເນາະ. ໂຕນີ້ລູກມັນ ໂຕນີ້ແມ່ມັນ. ພໍ່ມັນໂຕນີ້ເນາະ. ລູກຄືຫຼາຍແທ້. ພໍ່ກັບແມ່. ໂຕນີ້ມັນພໍ່ກັບແມ່. ໂອ້ ເນາະ ຄົນຢູ່ແຖວນີ້ໄດ້ລູກຫຼາຍເນາະ. ລູກສອງ ສີ່ ຫົກຄົນ. ໂອ້ ພີ່ນ້ອງ ພໍ່ແມ່ ພໍ່ລາວຈົນຈ່ອຍເບິດແລ້ວນີ້. ເອົາ ຂອບໃຈເດີພໍ່ຊ່າງເດີ. ຂອບໃຈ ຂອບໃຈຫຼາຍໆ. ດຽວຊິເອົາໄປແຈກຈ່າຍອັນ ໃຫ້ທີມງານເນາະ. ແຕ່ລະຄົນ ແຕ່ລະຄົນ. ໂອ້ ຄ້າຂາຍນີ້ຕິບເທົ່າໃດນີ້? ບໍ່ຮູ້ນຳລະ. ຕົວໃຫຍ່ປະມານ ສ່ຳ 50 60 ຕົວນ້ອຍນີ້ 35. ພໍໄດ້ໃສ່ຕິບເຂົ້າສ່ຳຮ້ານຄ້ານີ້ເດ້ພີ່ນ້ອງ. ພໍດີຈົກເນາະ. ໂອ້ຍ ງາມເດ້ນີ້. ເຈົ້າເອົາມາຂາຍເນາະ ແບບຂາຍເຂົ້າຫັ້ນນະ. ໃສ່ຢູ່ໃນຕິບເຂົ້າຈັ່ງຊີ້. ໂອ້ຍ ງາມເດ້. ງາມ. ແມ່ນ. ນ້ອງປັອບຊື້ອັນ ຊື້ຊ່ອຍ ເນາະ ຊື້ເດີ ບໍ່ໄດ້ເດີ ຊື້ມາຂຶ້ນເຮືອນເດີ. ເອົາຕິບນ້ອຍໆນີ້ ບໍ່ຈັນກິນຜູ້ດຽວກໍເບິດແລ້ວຈັກໜ້ອຍ. ພໍດີອີ່ມຜູ້ໜຶ່ງເນາະ. ມາຖ່າຍຮູບນຳແດ່ພໍ່ຊ່າງມາ. ມາຖ່າຍຮູບນຳແດ່. ນີ້ໆ ອ່ະ ຈັບອັນນີ້ເດີ. ຕະໂລະມາຢືນນຳກັນ ຕະໂລະມາ. ນີ້ ຈັບເອງເລີຍບໍ່? ແຄປໃຫ້ແດ່. ໂອ້ຍ ມືກ້ອງໃໝ່ເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ຕັ້ງກ້ອງງາມໆນີ້ເດີ. ເອົາ ແປັບໜຶ່ງ ມາ ໜຶ່ງ ສອງ ສາມ. ແຈ້ງຢູ່ບໍ່? ຫຼໍ່ແລ້ວ ໂອເຄ. ຄັນບໍ່ຫຼໍ່ກໍພໍດີອ້າຍເວົ້າເມື່ອກີ້ນີ້ແຫຼະ ເນາະ. ເອົາ ພີ່ນ້ອງເອີຍເນາະ. ເອົາ ຂອບໃຈຕາກ້ອງເຮົາຫຼາຍໆ. ໂອ້ຍ ເສຍ ປ້າລຸງ ຕາລາຍແລ້ວ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີ ເນາະ ຂອບໃຈທາງຊ່າງເພິ່ນພີ່ນ້ອງເອີຍເນາະ ເພິ່ນຕິບເຂົ້າ ເພິ່ນບໍ່ມີຫຍັງຕອບແທນ ເພິ່ນວ່າມີຕິບເຂົ້າແທນໃຈພີ່ນ້ອງເອີຍ. ໂອ້ຍ ເນາະ ແປັບໜຶ່ງເດີເນາະ. ເອົາ ກະມີແຕ່ຝາກຊ່າງທັງສາມສີ່ຄົນເນາະ ອັນນີ້ກະຊ່າງຄືກັນເດ້ນີ້ເນາະ. ໂດຍ ຊ່າງແຫຼະ ໃຫ້ເພິ່ນເທົ່າໃດນີ້ມື້ໜຶ່ງນີ້ ເພິ່ນ ແມ່ເພິ່ນຝາກຖາມ ກະຊິວ່າມື້ໜຶ່ງ 200,000 ເນາະ ແຕ່ວ່າເອົາຕາມໃຈ ຕາມໄວນະ ຕາມໄວ ຕາມໄວກໍບໍ່ວ່າດອກວ່າຊິເອົາ 200,000. ນັ້ນ ບໍ່ແມ່ນຊິວ່າໃຫ້ເປັນວັນ ເກີນ ເກີນນັ້ນກໍໄດ້ ສ່ຳມັນສົມມາພາຄວນ. ນັ້ນ ແຕ່ວ່າເວົ້າໄປຊ່ຳນັ້ນ ເນາະ ກະ ໂດຍ ໂດຍ ໂອ້ຍ ແພງເດ້ຫັ້ນກໍໄດ້ເນາະ ຖືວ່າ ໂອ້ ກວ່າຮອດເງິນ ອັນນ່າ ເຮັດວຽກ ໄປເຮັດ ອັນນ່າ ເຮັດວຽກຢູ່ໂຮງຈັກໂຮງງານພຸ້ນເດ້ນີ້. ໂດຍ ໂດຍ ເນາະ. ໂດຍ ອໍ ໄດ້ມື້ລະ 200,000 ພຸ້ນ. ໂອ້ ເນາະ ພີ່ນ້ອງ ຂອບໃຈພໍ່ຊ່າງຫຼາຍໆເນາະ ທີ່ເອົາເພິ່ນມາຊ່ອຍນຳ ພີ່ນ້ອງເອີຍ. ກະສອນວຽກເພິ່ນແດ່ ແມ່ເພິ່ນບອກວ່າ ດຽວ ອັນ ແມ່ເພິ່ນຊິຄອຍເບິ່ງນຳ. ໂດຍ ໂດຍ ເນາະ ເລື່ອງອັນຄ່າຊົງຄ່າຊ່າງກະແບບວ່າເນັ້ນສອນລາວໃຫ້ມີຄວາມຮູ້ນຳວ່າຊັ້ນຊະ. ໂດຍ ເນາະ ເລື່ອງຄ່າຊ່າງນັ້ນບໍ່ປານໃດດອກວ່າຊັ້ນ. ໂດຍ ຢາກໃຫ້ເພິ່ນມີອາຊີບນະ ພີ່ນ້ອງເອີຍ. ໂດຍ ຈັ່ງວ່າເອົາຕະໂລະ ດຶງຕະໂລະມານຳນີ້ເນາະ ຢາກໃຫ້ເພິ່ນມີອາຊີບເປັນຂອງຕົວເອງນຳແດ່ວ່າຊັ້ນຊະເນາະ. ອັນມີແຕ່ຝາກຂອບໃຈທາງອັນແມ່ເພິ່ນນັ້ນແຫຼະເນາະ ແມ່ເພິ່ນຢູ່ທາງປະເທດສະວິດເຊີແລນເດີ. ໂດຍ ຜູ້ທີ່ເຮັດເຮືອນໃຫ້ນ້ອງຕະໂລະເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ມີຫຍັງຢາກເວົ້ານຳແມ່ເພິ່ນບໍ່ນີ້ ພີ່ນ້ອງເອີຍເນາະ ແມ່ເພິ່ນເບິ່ງຢູ່ເດ້. ເອົາ ຂອບພະຄຸນ ຂອບໃຈຫຼາຍໆ ຍາແມ່ໃຈດີ ທີ່ໄດ້ມອບປະຕູປັດໄຈມາໃຫ້ແຫຼະ ທາງຫຼານ. ໂດຍ ບໍ່ມີຫຍັງແຫຼະ ມີແຕ່ຝາກຕ້ອນໃຫ້ແມ່ຢູ່ດີມີແຮງ. ໂດຍ ມີສຸຂະພາບແຂງແຮງ ຢ່າເຈັບ ແຕ່ກໍຢ່າຈົນ. ສາທຸ. ໂດຍ ສາທຸເນາະ ຂອບໃຈແມ່ເພິ່ນຫຼາຍໆເນາະ ທີ່ມອບຂອງກິນໃຫ້ມື້ນີ້ ພີ່ນ້ອງເອີຍເນາະ ເປັນກາແຟຍາມເຊົ້າ ພໍໄດ້ກອກກ່ອນຈັ່ງມາວຽກ ເພິ່ນວ່າເນາະ. ກິນປະຈຳຢູ່ບໍ່ ພໍ່ຊ່າງ? ກິນຢູ່. ໂຕນີ້ກໍກາແຟນີ້ສຳຄັນຢູ່ເນາະ ແຕ່ລະມື້ເນາະ. ບໍ່ມີກໍບໍ່ໄດ້ກິນແລ້ວວ່າຊັ້ນເນາະ. ໂອເຄ ພີ່ນ້ອງເອີຍ ມີຂອງຕ້ອນມື້ນີ້ເນາະ ມາເຮັດວຽກມື້ເລີ່ມວິກໃໝ່ ກະໄດ້ຂອງຂວັນເລີຍມື້ນີ້ເນາະ. ເອົາ ມີແຕ່ເຮັດວຽກຊະ ພີ່ນ້ອງເອີຍເນາະ. ເອົາ ລົບກວນຊ່າງສ່ຳນີ້ກ່ອນເນາະ ເພິ່ນຊິລ່າຊ້າ ພີ່ນ້ອງເອີຍ. ດຽວຊິເຂົ້າມາເບິ່ງໃໝ່ອີກເນາະ. ໄດ້ໄຂ່ມື້ນີ້ ໄດ້ມີຂະໜົມເນາະ ແລ້ວກະກາແຟ ພີ່ນ້ອງ. ທີມງານສາຍຈວດ ພີ່ນ້ອງເອີຍ. ນ້ອງປັອບ ນ້ອງໄວວ່າຊິເຮັດລ່ອງ. ຮະ? ຍັງບໍ່ໄດ້ວ່າຫຍັງເລີຍ ເຈົ້າເອີຍ. ສຽງອັນນະ ສຽງຄົນໄທເໜືອເລີຍ ຍັງບໍ່ໄດ້ວ່າອີ່ຫຍັງເລີຍ. ບໍ່ ເນາະ ເນາະ. ໃຫ້ພີ່ນ້ອງລົມນຳນ້ອງປັອບກ່ອນເນາະ. ເປັນຈັ່ງໃດນ້ອງປັອບເນາະ ຮູ້ສຶກແນວໃດ ເຫັນຊ່າງເຫັນຫຍັງມາເຮັດວຽກນະ? ໃຈ ໃຈລອຍມາ ເຮົາກໍເຫັນເນາະ ເຫັນວ່າໂຕໃດກົດແຮງອີ່ຫຼີ. ເພາະວ່າມັນເດ້ງແບບເດ້. ໂອ້ ເບິ່ງ ບໍ່ຍາກດອກ ຊ່າງເພິ່ນມີເຕັກນິກເນາະ ເພິ່ນເຮັດໃຫ້ມັນຊື່ໄດ້. ໂອ້ ເກັ່ງອີ່ຫຼີນະ. ເບິ່ງແດ່. ໂອ້ ຄືກັບ ເອົ້າ ກົບ ງູກິນນ້ຳ. ນີ້ເດ້ ໂຕນີ້ເດ້. ເອີ ຂ້ອຍຫາເຫັນ. ບໍ່ ມັນອັນນັ້ນຢູ່ ເພິ່ນ ດຽວເພິ່ນເຮັດອັນນັ້ນດອກ ດຽວເພິ່ນເບັດໃຫ້ມັນຊື່ເອງບາດນີ້ເນາະ. ເອີ ພີ່ນ້ອງເນາະ. ໂອ້ຍ ດີໃຈແຮງ. ດີໃຈແຫຼະເນາະ. ແມ່ນ. ມີແຕ່ຄຳດີໃຈກໍຫາແນວຢູ່ແນວກິນສູ່ເພິ່ນເດີ. ໂດຍ. ເນາະ ຊ່ອຍສ້າງເພິ່ນອີກແຮງໜຶ່ງ ເປັນນ້ຳເນາະ ນ້ຳເຢັນໆ ເຂົ້ານີ້ເພິ່ນເອົາມາແຕ່ບ້ານຕະຫຼອດຢູ່ແລ້ວ ສ້າງຊຸດນີ້. ແມ່ນ ເພາະວ່າຂ້ອຍຖາມວ່າແບບເຮົາຫາກໍມາແຕ່ໂບດເດ້ ແລ້ວກະເຮົາຢາກກິນເຂົ້າ ແລ້ວກະວ່າຊິຕົ້ມໃຫ້ອ້າຍເພິ່ນກິນ ແຕ່ອ້າຍເພິ່ນບອກວ່າບໍ່ຕົ້ມກໍໄດ້. ຂ້ອຍກໍເລີຍບໍ່ຕົ້ມເລີຍ. ຍັງບໍ່ຮອດເວລາເພິ່ນກິນເດ້ນີ້ ພີ່ນ້ອງເອີຍເນາະ. ອັນຊ່ວງຫາກະທ່ຽງ ຫາກະທ່ຽງ ພີ່ນ້ອງ ຫາກະຊ່ວງທ່ຽງເນາະ. ຄືວ່າຕະກອຍຕະເລຍະ? ເພິ່ນເອົາມີດມາຂາຍ. ຕະກອຍຕະເລຍະບໍ່? ເອີ. ຄືວ່າຕະກອຍຕະເລຍະ? ຈັກແຫຼະ ບໍ່ຮູ້ເດ້ພາສາເຈົ້າເດ້ເນາະ. ແມ່ນ ຕະກອຍຕະເລຍະກໍເປັນເຂົ້າຂອງ ເຂົ້າງົວບໍ່ ເຂົ້າ ບໍ່ ເຂົ້າງົວຫຼືວ່າຫຍັງກໍແມ່ນບໍ່? ຕະກອຍຕະເລຍະກໍງົວຄວາຍແຫຼະ. ເອີ ກະໂອເຄຊັ້ນ ພີ່ນ້ອງເອີຍ. ມື້ນີ້ທາງອ້າຍຊິໄປທາງບ້ານນ້ອງອັນນັ້ນກ່ອນເນາະ. ໝູ່ເພື່ອນເພິ່ນເຂົ້າມາແລ້ວບໍ່ມື້ນີ້? ມື້ນີ້ບໍ່ ເຂົ້າມາຮອບຕອນເຊົ້າເບິດແລ້ວ. ຊ່ວງທ່ຽງນີ້ຍັງບໍ່ທັນໄດ້ມາເນາະ. ມາຢູ່ ບ່າວອາຈານລາວມາ. ເອີ. ແລ້ວກະມີອ້າຍ ແລ້ວກະຮອບເຊົ້າຫັ້ນລຸງນວດກັບບ່າວເສືອ. ພີ່ນ້ອງເອີຍເນາະ ດີໃຈນຳຫຼາຍໆ ທີ່ວ່າໄດ້ສ້າງຊຸດນີ້ເຮັດລວດເລັວວ່ອງໄວ ແລ້ວກະງາມ ງາມເນາະ. ກໍຈັດວຽກໃໝ່ເຮົາ. ດຽວເພິ່ນເບິ່ງຝີມືເພິ່ນຕໍ່ໄປອີກ ພີ່ນ້ອງເອີຍ. ມື້ນີ້ຊ່າງເພິ່ນຂາດຜູ້ໜຶ່ງເນາະ. ມື້ອື່ນໜ້າຊິຫຼາຍກວ່ານີ້ ແລ້ວກະມື້ຂຶ້ນໂຄງຂຶ້ນຮ່າງໃຫ້ເຈົ້າຫາຄູ່ຫາຄົນເນາະ. ໂອ້ ຫຼາຍແລ້ວມື້ນັ້ນ ພີ່ນ້ອງເອີຍເນາະ. ຂອງຢູ່ຂອງກິນກະຈັ່ງວ່າກັນອີກເດີບາດນີ້ເນາະ. ໜຶ້ງເຂົ້າໜຶ້ງນ້ຳຖ້າເພິ່ນເດີ. ເອົາ ອ້າຍໄປກ່ອນຊະຄລິບນີ້. ໂດຍ ຂອບໃຈເດີ. ຂໍໃຫ້ເດີນທາງປອດໄພ ຂໍໃຫ້ເຈົ້າອວຍພອນເດີ. ເຈົ້າ ພີ່ນ້ອງເນາະ. ບໍ່ມີເນາະ ບໍ່ເປັນຫຍັງພີ່ນ້ອງ. ເອົ້າ ເນາະ ມີແຕ່ເບິ່ງນຳເພິ່ນເດີເນາະ. ໂອເຄ ພີ່ນ້ອງ ກໍມີການປ່ຽນແປງໜ້ອຍໜຶ່ງເນາະ. ຕີນເສົານີ້ໜ້າຊິໄດ້ປ່ຽນ ເພາະວ່າມັນຕ່ຳ ພີ່ນ້ອງເອີຍເນາະ. ທີມຊ່າງເຮົາວ່າບໍ່ໄດ້ ຖ້າຈັ່ງຊັ້ນນີ້ແມ່ນເປັນໄດ້ເຮືອນຕ່ຳແລ້ວວ່າຊັ້ນ ຊິຕ່ຳກວ່າເຮືອນນ້ອງໃຈດີອີກວ່າຊັ້ນ ພີ່ນ້ອງເອີຍ. ໂອ້ ເນາະ ບໍ່ໄດ້ແລ້ວ ພີ່ນ້ອງເອີຍ ມີແຕ່ຊິໃຫ້ເພິ່ນປ່ຽນໃໝ່ຊັ້ນເນາະ. ເອົ້າ ພໍ່ຊ່າງເດີນທາງທາງອື່ນກ່ອນເດີ. ໂດຍ ໂດຍ. ດຽວຊິເຂົ້າມາເບິ່ງໃໝ່. ໂດຍ ໂດຍ ໂດຍ. ເນາະ ພຸ້ນແຫຼະ ຄ່ຳພຸ້ນແຫຼະເມືອເນາະ. ໂດຍ. ເອີ ພຸ້ນແຫຼະ ພີ່ນ້ອງເອີຍ ເລີ່ມ ເອົ້າ ເຮັດວຽກຮ້ອນໆ ພີ່ນ້ອງເອີຍເນາະ. ກະ ໂອ້ຍ ຂອບພະຄຸນເດີເນາະ ທາງແມ່ໃຈບຸນຫຼາຍໆເນາະ ມອບໝາຍທາງບ່າວຈັນຊື້ເຂົ້າຂອງມາໃຫ້ຊ່າງມື້ນີ້ເນາະ. ໄດ້ທັງສີ່ຊ່າງເລີຍ ພີ່ນ້ອງເອີຍເນາະ ສ່ຳກັນ. ແລ້ວກະເປັນຂອງຝາກຂອງຕ້ອນເນາະ ການເຮັດວຽກເຮັດງານວ່າຊັ້ນຊະ ເປັນກຳລັງໃຈເນາະ ມີງານໃຫ້ເຮັດຕໍ່ເນື່ອງເນາະ. ດຽວຍັງຊິມີໃຫ້ອີກຢູ່ ພີ່ນ້ອງ ເພິ່ນແລ້ວເຮືອນຫຼັງນີ້ກ່ອນເນາະ. ພຸ້ນແຫຼະ ແຖວບ້ານ ບ້ານອາລາງເນາະ ຖ້າວ່າບຸນຊອດຈອດກ່ຽວກັນ ອາດຊິໄດ້ຮ່ວມງານກັນອີກວ່າຊະທາງນັ້ນເນາະ. ເອົາ ໂອເຄ ຄລິບນີ້ທາງບ່າວຈັນຂໍໂຕກ່ອນເດີເນາະ ພໍ້ກັນໃໝ່ລະກັນ ສຳບາຍດີເນາະ.